ຮາໂລ ສະບາຍດີເນາະ ອາຈານເບິດທຸກຄົນເນາະ. ມື້ນີ້ຊິມາເຮັດວິດີໂອເລື່ອງການນຳໃຊ້ລະບົບສະໝັກສະກຸນຂອງໂຮງຮຽນປະຖົມ. ອັນນີ້ເອົາປະຖົມສີບຸນເຮືອງເປັນຕົວຢ່າງເນາະ. ຖ້າເຮົາລັອກອິນເຂົ້າມາທຳອິດນະອາຈານ, ຖ້າເຫັນໜ້າແບບນີ້ນະ, ໂຕເປີດສົກຮຽນເນາະ, ມັນເປັນແບບນີ້, ມັນຍັງສີຂຽວໆ ຊີ້ນະ, ໃຫ້ອາຈານມາໂຕເມນູທີສີ່ນີ້, ຫ້ອງຮຽນນີ້ເນາະ, ແລ້ວກໍມາອັບເດດນີ້, ກົດສ້າງ. ແລ້ວຫຼັງຈາກນັ້ນໄປໂຕ ຄລິກໃສ່ໂຕສະໝັກສະກຸນນີ້, ໃຫ້ສັງເກດເບິ່ງຈຳນວນນັກຮຽນເນາະ. ຖ້າຈຳນວນນັກຮຽນນີ້ນະບໍ່ມີນະ, ເປັນສູນນີ້ນະເນາະ, ກໍປັບໃຫ້ກ່ອນ. ເຮົາມາເປີດໂຕນີ້ກ່ອນເນາະ, ມາເປີດໂຕສົກຮຽນ, ບໍ່ໃຫ້ໂຕນີ້ມັນໂຊ, ເປີດຂຶ້ນມາ, ກົດຣີວິວອີກເທື່ອໜຶ່ງ. ແລ້ວບັດນີ້ຈຳນວນນັກຮຽນນີ້ເປັນສູນເນາະ, ຈຳນວນນັກຮຽນນີ້ເປັນສູນ, ໃຫ້ອາຈານມາສ້າງວິວ, ມາສ້າງວິວນີ້, ສ້າງວິວໃຫ້ເບິດທຸກຄົນເລີຍ, ທຸກອັນເລີຍເນາະ. ສ້າງວິວເບິດທຸກອັນ ແລ້ວກໍກົດຣີເຟຣຊເບິ່ງຈຳນວນນີ້ເນາະ. ອັນນີ້ຈຳນວນນັກຮຽນຊິຂຶ້ນມາ. ແລ້ວຫຼັງຈາກນັ້ນເນາະ, ຫຼັງຈາກນັ້ນ ສິ່ງທີ່ຢາກໃຫ້ເຮັດເນາະ, ໃຫ້ອາຈານມາກວດເບິ່ງຂໍ້ມູນຄູນີ້, ມາກວດເບິ່ງຂໍ້ມູນຄູນີ້ເນາະ. ນະ ຍົກຕົວຢ່າງຄືນີ້ແມ່ນບໍ່ໄດ້ເລີຍເນາະ, ຄືອາຈານຄຳແພງນີ້ ເຂັມປະເສີດນີ້, ເຮົາບໍ່ໃຫ້ເປັນແນວນີ້ເນາະ, ຂໍ້ມູນຄູເນາະ. ເຮົາມາແກ້ໄຂ, ເຮົາມາແກ້ໄຂໂຕນີ້. ວິທີແກ້ໄຂກໍຄືເຮົາເຂົ້າໄປນັ້ນເນາະ, ແລ້ວປ່ຽນໂຕນີ້ໃຫ້ເປັນເລືອກຂັ້ນຮຽນ, ເພາະວ່າໂຕນີ້ເນາະ ທີ່ວ່າຂ້ອຍລົງໄປ ມັນເຫັນຫຼາຍໆໂຮງຮຽນຢູ່ທີ່ເປັນແບບນີ້ເນາະ. ຫຼັງຈາກແກ້ໄຂເປັນແບບນີ້ແລ້ວກໍກົດບັນທຶກ. ຖ້າເປັນຄືເກົ່າ ກົດລາຍງານເບິ່ງເນາະ, ມັນຈະຫາຍໄປ. ທຸກຄົນເນາະ, ທຸກຄົນ ທຸກລາຍຊື່ ທຸກຢູເຊີ ຕ້ອງແປງໃຫ້ມັນສົມບູນແບບນັ້ນ. ຫຼັງຈາກແປງແລ້ວເນາະ, ເລື່ອງການສ້າງຕາຕະລາງ ບໍ່ແມ່ນຫຍັງ ການກຳນົດ ອັນຂ້ອຍໄດ້ເຮັດວິດີໂອໄປກ່ອນໜ້ານັ້ນແລ້ວ. ແລ້ວບັດນີ້ນຳມາເບິ່ງໂຕຄະແນນເດີອາຈານເດີ, ນຳມາເບິ່ງໂຕຄະແນນ ການສົ່ງຄະແນນຂອງແຕ່ລະຫ້ອງ ແຕ່ລະຫ້ອງເນາະ. ບາງອາຈານນີ້ປ້ອນຄະແນນຢູ່ເນາະ, ແຕ່ບໍ່ສົ່ງ ແຕ່ບໍ່ສົ່ງ ເພາະວ່າຕົວເອງປ້ອນແລ້ວຫັ້ນນະເນາະ. ໃນນີ້ຂ້ອຍຊິຂໍກວດມາເປັນເດືອນ 9 ເນາະ. ໃນການກວດຄະແນນ ອາຈານເຂົ້າມາໂຕລາຍງານຄະແນນພີ້ ກວດເອງເນາະ, ກວດເອງ. ເລືອກເປັນເດືອນ 9 ເຫັນບໍ່? ຕົວໃດເຮົາສົ່ງແລ້ວມັນກໍຈະເປັນສີຂຽວແບບນີ້ເນາະ. ເດືອນ 9 ເດືອນ 10 ອ້າວ ແລ້ວຄືເລືອກຖືກເດືອນ 9 ວະ? ເດືອນ 10 ເດືອນ 11 ແນວນີ້ເນາະ. ໂຕນີ້ຄະແນນເພິ່ນໜ້າຈະສົມບູນ ໂຮງຮຽນນີ້ ເດືອນ 12 ເນາະ ເປັນແບບນີ້. ລາຍຊື່ນັກຮຽນກໍຄືກັນເນາະ, ລາຍຊື່ນັກຮຽນກໍຄືກັນ. ບາງໂຮງຮຽນ ບາງໂຮງຮຽນແມ່ນລາຍຊື່ເພິ່ນຍັງບໍ່ສົມບູນຊ້ຳເນາະ. ເຖິງລາຍຊື່ສົມບູນ ແຕ່ກໍຍັງມີວ່າເລກລຳດັບນີ້ຍັງບໍ່ຈັດລຽງເນາະ, ຍັງເປັນສູນຢູ່ກໍມີ. ອັນທີ່ເປັນສູນຫັ້ນ ເນື່ອງຈາກສາເຫດວ່າປ້ອນລາຍຊື່ຫັ້ນຜ່ານມືຖືເນາະ, ຜ່ານແອັບຫັ້ນນະ. ໃຫ້ມານຳຄືນໂຕນີ້, ນຳເບິ່ງຄືນໂຕນີ້ເນາະ, ມາແປງຢູ່ຄອມພີ້. ຫຼັງຈາກນັ້ນມັນຈັ່ງສົ່ງຄະແນນໄດ້ນະຈານເນາະ. ລະ 10 ເວນບາດນີ້, ມາເບິ່ງຕົວ 10 ເວນ. 10 ເວນໃຫ້ເບິ່ງຕາມລາຍຊື່ເນາະ, 10 ເວນນີ້ ໂຮງຮຽນເພິ່ນນີ້ໜ້າຈະໂອເຄແລ້ວເນາະ. ສະລະ ເອົາສັ້ນໆສ່ຳນີ້ກ່ອນເດີ. 4 ນາທີ ໂອເຄເນາະ. ຄັນວ່າມີຫຍັງກະ ແລ້ວຈັ່ງວ່າກັນອີກເນາະ. ໃນສ່ວນຂອງການກຳນົດຊົ່ວໂມງສອນ, ສ້າງຕາຕະລາງ ມີຫຍັງຕ່າງໆນີ້ ຂ້ອຍໄດ້ເວົ້າໄປແລ້ວເນາະ ໃນວິດີໂອແລ້ວນີ້.